ຳບາຍດີເດີປ້າລຸງ ທີ່ນັ້ນ ເພາະເຮົາລອດຖ້ຳມາຮອດແລ້ວ ເຮົາມາຮອດວັດບ້ານເພິ່ນ ບ້ານແລ ແຕ່ເຮົາ ມື້ອື່ນເຊົ້າເຮົາຈະໄປໝູ່ບ້ານເພິ່ນນີ້ ເຮົາພັກຢູ່ໃນວັດເພິ່ນນີ້ ເພາະວ່າແມ່ຊີກໍຢູ່ນີ້ ແມ່ຊີ ແລ້ວກໍແມ່ຄູຢູ່ນີ້ ສາວໄພກໍຊິພັກຢູ່ນີ້ ມື້ອື່ນເຊົ້າຈັ່ງຄ່ອຍໄປໝູ່ບ້ານເພິ່ນ. ຕອນນີ້ເຮົາຢູ່ວັດແລ້ວ ເຮົາມີບ່ອນຢູ່ບ່ອນນອນ ເຮົາຊິໄປເລາະວັດເພິ່ນກ່ອນເນາະ. ຕອນນີ້ເຮົາກໍຊິຍ່າງເລາະອ້ອມໝູ່ບ່ອນວັດເພິ່ນຢູ່ກ່ອນເນາະປ້າລຸງອາ. ຕອນເຊົ້າມື້ອື່ນເຮົາຈັ່ງຄ່ອຍໄປໝູ່ບ້ານເພິ່ນ ເພາະວ່າເອາະແຕ່ວັດ ເອາະແຕ່ວັດກໍປະມານກິໂລປາຍນີ້ແຫຼະ. ເຮົາກະຊິພັກຜ່ອນກ່ອນ ເພາະວ່າເຮົາມານີ້ກະຊົ່ວໂມງໜຶ່ງ ຊົ່ວໂມງໜຶ່ງແລ້ວເຮົາຍ່າງເຮົາມາວັດ ເຮົາກໍຈັ່ງພັກກ່ອນ ເພາະວ່າມັນຄ່ຳລະ. ມື້ອື່ນເຊົ້າເຮົາຈະອອກໄປແຕ່ເຊົ້າ ແລ້ວຈັ່ງຮອດໝູ່ບ້ານເພິ່ນ. ຕອນນີ້ເຮົາພັກເຊົາຢູ່ນີ້ກ່ອນ. ອັນນີ້ກໍຄືກຸຕິບ່ອນຫຼວງຕາເພິ່ນຢູ່ ຫຼວງຕາເພິ່ນຢູ່ນີ້. ອໍ ແຕ່ກ່ອນແຕ່ກີ້ເພິ່ນເອົາໄມ້ໄດ້ເຮັດຕຽງຢູ່ເນາະ. ຕອນນີ້ເພິ່ນກະຄົນຮູ້ຫຼາຍແລ້ວ ເຂົາເຈົ້າເຮົາມາທາງນອກເຮົາມາ ເພິ່ນກະຊື້ຂອງມາທານຢູ່ໃນວັດ. ຄືມື້ນີ້ກະອາຍາຄູຍາໂຈມາກະປະມານ 50 ອົງ ມານອນພັກຢູ່ໃນວັດເພິ່ນນີ້. ເຮົາຊິເກັບຊົມແຖວບັນຍາກາດບ້ານເພິ່ນ ໃນວັດບ້ານເພິ່ນເບິ່ງ ແບບວ່າດັ່ງ ແບບວ່າມີແຕ່ປ່າ ມີແຕ່ກົກໄມ້ເປື່ອຍຫັ້ນຫຼາຍອີ່ຫຼີ. ໂອ້ ຕົ້ນກະຈ້ອຍວັດເພິ່ນເນາະ ປ້າຕິ ມີແຕ່ຕົ້ນໄມ້ອຸດົມສົມບູນ ຕົ້ນໄມ້ໃຫຍ່ ແລ້ວກໍ ແມ່ນ ກວ້າງ ກວ້າງ ຄືໂຊນເນາະ ບ່າວຈ້ອຍ ໂຊນນີ້ນະ ຄືຊິແມ່ນຄູບາເພິ່ນຢູ່ເນາະ ກຸຕິຄູບາ ໂຊນທາງເຮົາມາແຕ່ບິດແຫຼະ ສາມະເນນມາ ເອີ້ນຫຍັງແບບ ມາສຶກສາຫັ້ນນະ ມາສຶກສາມານັ້ນເນາະ ມາປະຕິບັດທຳ ແລ້ວມາສຶກສາ ມາຫາຂໍ້ມູນ ເພິ່ນມາກະຈັກມື້ລະ ສອງມື້ນີ້ບໍ່? ໄດ້ຍິນເຂົາ ແມ່ເພິ່ນຖາມເຂົາ ແມ່ເພິ່ນວ່າໄດ້ສອງມື້ ມື້ອື່ນກະເພິ່ນກະຊິກັບ ແມ່ນ ແມ່ຂາວ ແມ່ຂາວ ແມ່ຂາວແດ່ ແລ້ວກະແມ່ອອກແດ່. ໄປ ເຮົາໄປເບິ່ງທາງນັ້ນ. ປ້າດ ຕົ້ນໄມ້ກະໃຫຍ່ນີ້ ບ່າວຈ້ອຍເອີຍ. ຜູ້ໃດຢາກເຮົາມາກະໄດ້ເນາະ ບ່າວຈ້ອຍເນາະ ເພາະວ່າເຮົາມີ ແມ່ນ ຕໍ່ຜູ້ໜຶ່ງບໍ່ ບ່າວຈ້ອຍ? ປ້າດ ກໍໜໍ່ໄມ້ບ້ານເຮົາ ແມ່ນຫຍັງນີ້ນະ? ກະບອງໃຫຍ່ບໍ່? ສະໄໝແຕ່ກ່ອນ ສະໄໝແຕ່ກ່ອນ. ປ້າ ປ້າ ແບບມາໄມ້ປ່າຫຼາຍເລີຍເນາະ ໝາກໄຟພຸ້ນ ຕົ້ນ ເສັ້ນທາງແຕ່ກ່ອນເນາະ ຄືຊິເຮົາມາທາງນີ້ເນາະ ທາງເຂົ້າວັດ. ໂອ້ ພຸ້ນ ຕົ້ນໄມ້ກະ ເກົ່າແກ່ ຕົ້ນໄມ້ໃຫຍ່ ຄືຊິ ປ້າ ໃຫຍ່ເລີຍຕົ້ນໄມ້. ດຽວຂໍ້ມູນເຮົາໄປຫາເບິ່ງປະຫວັດທາງນີ້ນຳ ຄືຊິຫຼາຍປີແລ້ວເນາະ. ຕົ້ນໄມ້ເພິ່ນນີ້ເນາະ ເປັນເຫຼັ້ມຄັກ ຈັກ ບໍ່ໄດ້ດອກ ເຮົາເວົ້າລະດັບ 20 ພຸ້ນ ພາກັນຈັບກັນນະເນາະ ຈັບມືກັນນີ້. ຕອນເຮົາໄປຢູ່ນະ ພໍແຕ່ອັນນັ້ນ ພໍແຕ່ເຫັນໜ້ອຍໜຶ່ງ ພໍແຕ່ເຫັນໜ້ອຍໜຶ່ງ. ໃຫຍ່ທັງສູງເນາະ. ວັດ ອັນພະເພິ່ນຄືເພິ່ນຊິກະດົນແລ້ວເນາະ ພະເພິ່ນນັ້ນເນາະ ສ້າງໃໝ່ບໍ່? ອັນນີ້ກໍສ້າງໃໝ່. ໂອ້ ໄປເບິ່ງດັ້ງເດີມເພິ່ນປະ. ກະຕຶບບ້ານນາເນາະ. ໂອ້ ຊື່ວ່າກະຕຶບເນາະ. ກະຕຶບພາສາ ເປັນພາສາລາວ ຢູ່ຫັ້ນ ຄຳບ້ານເຮົາປັດຈຸບັນນີ້ເອີ້ນວ່າສິມ. ໂອ້ ສິມໃຫຍ່ນະ ສິມເກົ່າ ສິມເກົ່າ ແຕ່ເກົ່າແຕ່ກີ້ເນາະ. ພາສາແຕ່ກ່ອນເອີ້ນວ່າກະຕຶບ. ໂອ້ ຈະອ່ອນ 11 12 ບ່ອນນະ ເຂົາເຈົ້າສ້າງໄວ້ ແຕ່ວ່າມັນ ອັນນັ້ນເຫຼືອແຕ່ຈຸດນີ້. ຍັງຢູ່ບໍ່ແຕ່ກ່ອນທີ່ສ້າງ? ເຫຼືອແຕ່ຈຸດນີ້ແຫຼະ. ຈຸດດຽວນີ້ເນາະ. ບ່ອນອື່ນກໍເປັນແຕ່ຮ່ອງຮອຍ ເປັນ ຫຼືວ່າ ກຸຕິເນາະ ສິມກຸຕິ. ໂອ້ ເພິ່ນມາບູຊາ ວັນສິນແດ່ເນາະ ເພິ່ນມາບູຊາເນາະ. ຄົນມານະ. ເຮົາຮູ້ບໍ່ສະໄໝໃດເພິ່ນສ້າງຂຶ້ນ? ໜ້າຈະບໍ່ຕ່ຳກວ່າ 700-800 ປີ. ປາຕິ ເດ້ ເສົາກໍຍັງມີຢູ່ເດ້ ບ່າວຈ້ອຍນີ້ ພີ້ ເສົາໂຕນີ້ ເສົາຫຼັກໂຕນີ້ ພຸ້ນ. ນີ້ແມ່ນກ້ອນອິດແຕ່ສະໄໝແຕ່ກ່ອນເດ້ ເພິ່ນ ກ້ອນໃຫຍ່ເດ້. ເພິ່ນມາບູຊາ ເຮົາກໍເນາະ ບໍ່ໄດ້ອັນເອົາທູບມາບູຊານຳເພິ່ນ ພຸ້ນ. ຈັ່ງນັ້ນຈັ່ງຊື່ບ້ານເພິ່ນນະເນາະ ເນາະ ບ່າວຈ້ອຍ. ສິມເກົ່າສິມແກ່. ພຸ້ນ ເສົາຍັງຢູ່ຢູ່ໃດ໋. ເສົາສິມ ພຸ້ນ ເສົາສິມຍັງເຫັນຢູ່. ເພິ່ນກໍມາບູກາບໄຫວ້ບູ ມາບູ ເອົາກາບນັ້ນເນາະ ບ່ອນສັກສິດ. ພຸ້ນ ໄປເບິ່ງດ້ານທາງໜ້າທາງໃດ ບ່າວຈ້ອຍ? ດ້ານທາງນີ້ບໍ່ ດ້ານທາງໜ້າ? ໂບຮານສະຖານທີ່ແຕ່ກ່ອນເນາະ ການເຮັດການສ້າງ ທ່ານຜູ້ຊົມທີ່ຮັບຊົມຢູ່ ມີຂໍ້ມູນອັນໃດກໍເຂົ້າມາ. ໂອ້ ນີ້ດ້ານ ແຊໄດ້ເດີທ່ານຜູ້ຊົມ. ດ້ານທາງໜ້າທາງນີ້ ນີ້ດ້ານທາງໜ້າ ເພິ່ນກໍຂຶ້ນໄປບູຊາ. ໂອ້ ໂອ້ ຕົ້ນໄມ້ ໄມ້ກໍອັນ ລອບອັນເພິ່ນ ໂອ້ ເຮົາບູຊາຢູ່ລຸ່ມ ມື້ອື່ນເຊົ້າເຮົາຈັ່ງເອົາມາບູຊາ ເຮົາມາກາບໄຫວ້ເພິ່ນ ເພາະວ່າເຮົາໄດ້ມາຫາເພິ່ນແລ້ວ ເຮົາກໍຊິກາບໄຫວ້ມື້ອື່ນ. ມື້ອື່ນເຊົ້າເຮົາໄປຂໍທູບນຳເຂົາແມ່ມານົບ ເພາະວ່າເຮົາກໍເພິ່ນຊິໄດ້ມາເທື່ອລະປີແລ້ວ. ສາວໄທກັບບ່າວຈ້ອຍຢາກມາ ຫາກໍໄດ້ມາ. ບ່າວຈ້ອຍຈົ່ມຕະຫຼອດ ຢາກມາກໍໄດ້ມາ ສົມໃຈເພິ່ນແຫຼະ ເພາະວ່າເຮົາ ມັນໄກ ເຮົາກໍເລີຍບໍ່ໄດ້ມາ. ນີ້ເຮົາມີໂອກາດມາ ເຮົາກໍມາຫາ ມາຮອດເພິ່ນ ບຸນຮອດຈອດເຖິງ ຈຶ່ງໄດ້ເຫັນເພິ່ນເນາະ. ເພື່ອຊິໄດ້ເຫັນນີ້ກໍ ໂອ້ຍ ໂອ້ ທີມງານເຮົາ ເພາະວ່າທີມງານເຮົາ ຊາຍຂຶ້ນໄດ້ ແມ່ອອກຊິຂຶ້ນບໍ່ໄດ້ ໃຫ້ເພິ່ນຂຶ້ນອັນນັ້ນ. ສາວໄທຊິເກັບພາບຢູ່ລຸ່ມນີ້ລະ ເພາະວ່າເຮົາ ຄັນແມ່ຍິງເຮົາຊິຂໍ ເຮົານົບກາບໄຫວ້ເພິ່ນຢູ່ນີ້ ບ່ອນນີ້ແຫຼະ ໃຫ້ບູຊາຢູ່ນີ້. ຄັນຜູ້ຊາຍລະເພິ່ນໃຫ້ຂຶ້ນ ເຮົາໄປຫານີ້ ນີ້ກໍລົງອ່ານ ເພາະວ່າສາວໄທກໍຂຶ້ນບໍ່ໄດ້ເນາະ ເຮົາກໍຊິຂໍພອນ. ເພາະວ່າສາວຜູ້ໄທຂຶ້ນບໍ່ໄດ້ ປະລຸງອາ ເພາະວ່າແມ່ຍິງເດ້ ເຮົາຈະຂໍພອນໃນລຸ່ມນີ້ ຫຼືກາບໄຫວ້ເພິ່ນໃນລຸ່ມນີ້ ເພາະວ່າເຮົາຂຶ້ນບໍ່ໄດ້. ຄັນໄດ້ກໍມີແຕ່ຜູ້ຊາຍຂຶ້ນໄດ້ ຄັນແມ່ຍິງລະມີແຕ່ຂໍພອນຢູ່ນີ້ ກາບໄຫວ້ຢູ່ນີ້ເນາະ ບໍ່ເຈົ້າເນາະ. ເພາະວ່າເພິ່ນບໍ່ໃຫ້ຂຶ້ນ ໃຫ້ຂຶ້ນແຕ່ພໍ່ອອກແມ່ອອກຢູ່ໃນນີ້ແຫຼະ. ມາດ້ານນີ້ກໍຄືຊິແມ່ນເປັນ ເພິ່ນເຮັດພະເນາະ ເພິ່ນເຮັດພະ ເພິ່ນກະນີ້ ເພິ່ນມາສະກາລະບູຊາຢູ່ນີ້ ເບິ່ງ ຊິແມ່ນບ່ອນບູຊາ ໄດ້ເຫັນທູບທຽນບ່ອນນີ້. ຕອນນັ້ນເພິ່ນສ້າງຂຶ້ນມາໃໝ່ ພະໃຫຍ່ ເພິ່ນສ້າງຂຶ້ນມາໃໝ່ເລີຍ ຫຼາຍປີແລ້ວ ທີມງານເຮົາວ່າ ຕອນນັ້ນເພິ່ນສ້າງ ຫາກະສ້າງຂຶ້ນມາ ພະໃຫຍ່ ສ້າງຂຶ້ນມາ ນັ້ນ ໂອ້ ດິນນັ້ນ ຈີ່ຢູ່ໃນອັນໃນຫັ້ນເລີຍເດ້ ເພາະວ່າເສົາຄືຊິແມ່ນໂອບເສົາໄວ້ເລີຍ. ຕົ້ນໄມ້ນີ້ ປ້າ ມີແຕ່ຕົ້ນໃຫຍ່ໆ ໝາກໄມ້ໝາກຕອກກໍຫຼາຍ ເພິ່ນຂອງທຳມະຊາດເດ້ ເພິ່ນບໍ່ໄດ້ປູກເດ້ ຂອງທຳມະຊາດໝົດ. ແບບເດີ່ນເພິ່ນກໍແປນ ເພິ່ນຕື່ນເຊົ້າມາເພິ່ນກໍ ໂຕນ້ອຍເພິ່ນກໍເກັບ. ລອບໝູ່ວັດເພິ່ນ. ມື້ອື່ນເຮົາຈະ ເຮົາໝູ່ບ້ານເພິ່ນເນາະ ເຮົາໝູ່ບ້ານເພິ່ນມື້ອື່ນ ຕອນເຊົ້າ 5 ໂມງ ເຮົາບ້ານເພິ່ນ 11 ໂມງ ເຮົາຊິກັບອອກ. ອັນນີ້ແມ່ນຫຍັງບໍ່ຈ້ອຍ? ໄຟຟ້າເພິ່ນບໍ່? ປັ່ນໄຟແຫຼະ ປັ່ນໄຟ ປັ່ນນ້ຳ ແມ່ນບໍ່ ບໍ່ຈ້ອຍ? ໄຟ ຮະ? ໄຟ ເຄື່ອງປັ່ນໄຟຢູ່ນີ້ ເຄື່ອງປັ່ນໄຟເນາະ ຈັກໂຕຕ້າເດ້ ຈັກລົດໄຖເດີນຕາມ ຈ້າງລົດໄຖ ຍາມເພິ່ນເຮັດອັນ ໂອ້ ເພິ່ນເຮັດອັນນັ້ນເດ້ ສ້າງກຸຕິ ສ້າງໃຫ້ແມ່ອອກ ແມ່ຊີຢູ່ເນາະ ມາກົບໄມ້ກົບຕອກແມ່ ເດ້ ເພິ່ນມາກົບໃກ້ໆເດ້. ນີ້ ປະ ເຮົາໄປຫາຫຸງເຂົ້າຫຸງນ້ຳແລ້ວ ຄ່ຳແລ້ວເນາະ ຈະໄດ້ມືດ ບໍ່ເຫັນຮຸ່ງ ມັນຕາເວັນຕົກດິນ. ຕອນນີ້ກໍໄດ້ລະ 6 ໂມງ ເພາະມັນນານຄ່ຳຊື່ໆ. ບັດຕອນເຮົາອອກໝູ່ບ້ານເພິ່ນຊິໄປທາງນັ້ນແຫຼະ ປະລົງອາພຸ້ນ ທາງສາວໄທປິ່ນກ້ອງນັ້ນແຫຼະ ປະມານ 1 ກິໂລເຄິ່ງ. ນີ້ ຕອນນີ້ເຮົາກະຈະໄປຫາຫຸງເຂົ້າຫຸງນ້ຳກ່ອນ ເອົາທີມງານເຮົາຫຸງ ເພາະວ່າເຮົາຊື້ປາກະປ໋ອງກັບມາມ່າມາ. ຕອນເຮົາໄປບ່ອນທີ່ພັກກ່ອນ ໄປບ່ອນທີ່ພັກກ່ອນ ໄປບ່ອນທີ່ພັກກ່ອນເນາະ. ຕອນນີ້ກະສາວໄທຊິໄປຫາທີ່ພັກ ໄປບ່ອນພັກ ເຮົາປະເຄື່ອງໄວ້ແລ້ວເນາະ ເຮົາຊິໄປບ່ອນເຮົານອນ. ເຮົາຊິຍ່າງໄປກ່ອນ ເຮົາຊິໄປອັນທາງເພິ່ນ ເພາະວ່າບ່ອນອ້າຍເກີນ້ອຍເພິ່ນ ບ່ອນທ່ານ້ຳອາບ ແຕ່ສາວໄທນີ້ຊິອາບຢູ່ໃນຫ້ອງນ້ຳ ຫ້ອງນ້ຳເພິ່ນ ຊາວບ້ານກັບໝູ່ບ້ານທາງນອກມາເຮັດໃຫ້ໃນວັດເພິ່ນ ແຕ່ສາວໄທກໍຊິອາບຢູ່ໃນອັນຫ້ອງນ້ຳ ອັນບ່າວຈ້ອຍກັບທີມງານເຮົາໄປອາບຢູ່ບ່ອນສະນ້ຳ. ໂອ້ ຍັງໄກເດ້ບ່ອນເຮົາໄປນີ້ກະ ເຮົາຊິຍ່າງອ້ອມໄປພຸ້ນ ເຮົາຊິຍ່າງໄປເບິ່ງບ່ອນເຮືອນນີ້ນີ້ ເຮົາຊິປີນກ້ອງ ແມ່ຂາວເພິ່ນກໍຢູ່ນີ້ ນີ້ ແມ່ຂາວແດ່ ແລ້ວກະອັນນັ້ນແດ່ ພຸ້ນ ເຮົາກະເຮືອນພຸ້ນ ເຮືອນທາງກາງ ເຮົາພັກຜ່ອນ ນີ້ກະຈຸ່ມໜຶ່ງອີກ ແມ່ຂາວແດ່ ແມ່ອອກແດ່. ຕອນນີ້ກະຄ່ຳແລ້ວ ມືດແລ້ວ ປະລຸງອາ ດ້ານທາງນັ້ນກະມືດ ສາວໄທກະເປີດໄຟ ຄ່ຳແລ້ວ ພາກັນ ອັນນັ້ນ ຊິຫຸງເຂົ້າຫຸງນ້ຳ ກິນເຂົ້າກິນນ້ຳ ປະລຸງອາ ທາງນີ້ມືດ ນີ້ສາວໄທອາໄສເອົາໄຟສະຫາຍເຍິ້ງ ນີ້ກັນ ບ່າວຈ້ອຍເພິ່ນກໍໄປອາບນ້ຳ ສາວໄທກໍນັ່ງຖ້າຢູ່ອັນກະທ່ອມເພິ່ນນີ້ແຫຼະ ເພິ່ນໄປອາບນ້ຳອາບ ເພິ່ນ ເຮົາຈະໄປກິນເຂົ້າອີກຫຼັງໜຶ່ງ ເພາະວ່າອັນຊາວບ້ານເພິ່ນມາ ກະມາຢູ່ໃນວັດນີ້ແຫຼະ ເພິ່ນວ່າໃຫ້ມາກິນເຂົ້ານຳເພິ່ນ ເຮົາຈະໄປກິນເຂົ້າອີກຫຼັງໜຶ່ງ ຫຼັງທາງພຸ້ນ ປະລຸງອາ ຫຼັງບ້ານທາງສາວໄທທາງພຸ້ນ ທາງພຸ້ນລະ ບ້ານນັ້ນແຫຼະ ເຮົາກໍຊິໄປກິນເຂົ້ານຳເພິ່ນມື້ນີ້. ອັນກິນເຮົາ ເຮົາກໍຊື້ມາເປັນມາມ່າ ເປັນປາກະປ໋ອງ ວ່າຊ່ຳເຮົາຖືເຮົາມາໄດ້ ເພາະວ່າມັນອັນນັ້ນເດ້ ເຮົາກໍຖືເຮົາມາບໍ່ຫຼາຍ ແລ້ວເຮົາໄປກິນເຂົ້ານຳເພິ່ນເນາະ ເພາະວ່າເພິ່ນໃຫ້ໄປກິນເຂົ້ານຳເພິ່ນ ເຮົາກໍຊິໄປກິນເຂົ້ານຳ. ຕອນນີ້ກໍມືດແລ້ວ ມືດຄັກເລີຍ ສາວໄທຊິປິ່ນກ້ອງຫຼັງໃຫ້ເບິ່ງເນາະ ລອບຄ່ຳ ຍາມຄ່ຳມັນຊິເປັນແນວໃດ. ດ້ານທາງນອກປະມານຊ່ຳນີ້ 6 ໂມງ 7 ໂມງຍັງແລ້ວ ຕອນນີ້ກໍຍັງບໍ່ໄດ້ມືດປານໃດ. ຫຼັງນັ້ນຈະມີໄຟຟ້າ ໄຟຟ້າໂຊລາເຊວ ແຕ່ວ່າທາງພາຍນອກເພິ່ນເອົາເຮົາມາບໍລິຈາກໃຫ້ໃນວັດເພິ່ນ ແລ້ວກະເພິ່ນກະເປີດຂັນຕູບ ສາວໄທນີ້ບໍ່ມີ ເປີດຕູບທາງນັ້ນກະມີຢູ່ ຕູບທາງນັ້ນກະແມ່ອອກເພິ່ນມາຈຳສິນໄດ້ສອງມື້ແລ້ວ ນັ້ນກະຂ້າງໆນີ້ ເພິ່ນມາຈຳສິນໄດ້ສອງມື້ແລ້ວ ເພິ່ນຈະມີໄຟແສງອາທິດ. ຄັນຕູບສາວໄທຢູ່ນີ້ມືດ ມືດເລີຍ ມືດກະຢ້ານເນາະ ປະລຸງອາ ເພາະວ່າມັນບໍ່ມີໄຟຟ້າຢູ່ແລ້ວ ເຮົາກະໄຟສາຍເຮົາກະຊິປະຢັດເວັນຕອນເຮົາອອກໄປມື້ອື່ນເດ້. ຄັນເຮົາອອກໄປ 10 ໂມງ ມັນກະບໍ່ມີໄຟຄືເກົ່າ ເຮົາກະອອກບໍ່ໄດ້ອີກ ເພາະວ່າມັນມືດ. ສົມມຸດເຮົາອາໄສໃຫ້ໝູ່ພາໄປບໍ່ໄດ້ດອກ ເພາະວ່າມັນມືດແຮງເລີຍ. ໂທລະສັບນີ້ບໍ່ໄດ້ເລີຍ ປ້າລຸງວ່າ ແຟດໂທລະສັບນີ້ບໍ່ໄດ້ເລີຍ. ແຕ່ວິດນະສາວໄທເວົ້າມັນຊື່ໆ ຊາວບ້ານວ່າຄັນບໍ່ໄດ້ໂຄມນີ້ ມັນຈະໄປຍາກ ໄປລຳບາກ. ສາວໄທກໍເລີຍຕັດສິນໃຈຊື້ ບັດຊື້ມາ ສາວໄທກໍໂອເຄຢູ່ ໄປໄດ້ ໄປສະບາຍຢູ່ ແຕ່ເຮົາຍັງບໍ່ໄດ້ຊິນເສັ້ນທາງເນາະ ມັນກໍເລີຍແບບບໍ່ລຶ້ງທາງປານໃດຫັ້ນນະ ມັນກໍລຸບໆໂນນໆແດ່. ຕອນນີ້ເຮົາກໍນອນໃນວັດນີ້ແຫຼະ ມື້ນີ້ ມື້ອື່ນເຊົ້າເຮົາຈະຍ່າງເຮົາໄປຕໍ່ອີກປະມານເຄິ່ງກິໂລ. ຕອນນີ້ເຮົາກໍພັກບ່ອນນີ້ ນີ້ທີ່ພັກເຮົາກໍບໍ່ເຫັນຮຸ່ງແລ້ວເນາະ. ນີ້ສາມຄົນເຮົາຈະນອນຢູ່ນີ້ ມື້ອື່ນເຊົ້າເຮົາກໍເດີນທາງ ເຮົາໝູ່ບ້ານເພິ່ນ